Period. Not yet. ເດ້ ມັນກໍໄປຢູ່ເລື້ອຍໆຢູ່. ເບິ່ງດູປີໃໝ່ມັນຮອດໃສແລ້ວ. ອັນນີ້ເທົ່າໃດ? 20 ກິໂລແມັດ. 20 ກິໂລແມັດ ຮອດສວນເສືອປ່າເດ້ ຕັດໄປສວນເສືອປ່າ. ເຮົາຕ້ອງຮອດກ່ອນຢູ່ແລ້ວ. ບໍ່ແລ້ວ. ກາຍໄປອີກຫວາ ຕົວນີ້ນະ. ເອີ ຄືວ່າຮອດກ່ອນ. ຄັນຕົວນີ້ບໍ່ໃສ່ ວ້າວ. 20 ກິໂລບໍ່ປີໃໝ່? ເຮົາຫັນ ເຮົາຫັນ ເຮົາຫັນ. ສະບາຍດີພີ່ນ້ອງປ້ອງປາຍຊາວຢູທູບ ໝູ່ເພື່ອນທັງຫຼາຍເນາະ ແລະ ຜູ້ທີ່ເຂົ້າມາຮັບຊົມໃໝ່ ແລະ ຜູ້ທີ່ຕິດຕາມແລ້ວ. ມື້ນີ້ຄອບຄົວພວກເຮົາກໍໄດ້ອອກມາເຮັດບຸນໃຫຍ່ເນາະ ເປັນການຖວາຍກອງບຸນເພື່ອແກ້ບາບໃຫ້ຫຼານຊາຍເນາະ ເຊິ່ງໄດ້ມາບະມາບົນກັບຮອຍພະບາດ ຄືວັດພະບາດດ່ານເຜີຍເນາະ ຊື່ວັດເນາະ ກໍໄດ້ພາກັນມາອະນາມົງອະນາໄມ ຈັດຕຽມສະຖານທີ່ຖ້າເນາະ. ເຮົາຈະຖວາຍກອງບຸນ ກອງອັດຖະ ເຄື່ອງບໍລິຂານ ແລະກະພາເຂົ້າ ແລະກະໂຮງທານ ແລະກະພັດລົມຫ້າໜ່ວຍ ສາດອີກ 20 ຜືນເນາະ ທີ່ວ່າເພິ່ນ ທາງເຈົ້າອາວາດເພິ່ນຢາກໄດ້ເນາະ ເຮົາກໍໄດ້ມາຖາມເພິ່ນວ່າຢາກໄດ້ຫຍັງຕື່ມບໍ່ ກໍເອົາມາໃຫ້ເພິ່ນເນາະ ເພາະວ່າຢູ່ທີ່ວັດນີ້ມັນເປັນດ່ານຫີນ ແລະມັນຈະດຶງດູດຟ້າຜ່າຍາມຝົນຕົກເນາະ ຟ້າຜ່າວັດເພິ່ນນະດຸ ແລະເຮັດໃຫ້ດອກໄຟພັດລົມນັ້ນຕາຍເນາະ. ກໍເລີຍວ່າເຮົາກໍຈະມາຕັ້ງໃຈມາແກ້ບາບໃຫ້ຫຼານຊາຍເຮັດບຸນຢູ່ແລ້ວ ເຮົາກໍເລີຍເອົາພັດລົມ ເອົາສາດ ແລະເຄື່ອງອັດຖະບໍລິຂານທັງຫຼາຍ ສັງກະທົງສັງກະທານ ຕົ້ນເติ้ນເງິນ ມາຖວາຍໃຫ້ເພິ່ນເລີຍເນາະທຸກຄົນ. ແລ້ວເຮົາກໍຍັງເຮັດໂຮງທານໃຫ້ຊາວບ້ານມາກິນອາຫານເພນນຳກັນອີກເນາະທຸກຄົນເນາະ ກໍໃຫ້ຕິດຕາມກັນເບິ່ງເນາະໃນຄລິບໜ້າເນາະ. ຄລິບນີ້ເຮົາກະຈະຖ່າຍບັນຍາກາດໃຫ້ໝູ່ເພື່ອນໄດ້ຮັບຊົມກັນກ່ອນ. ອັນນີ້ກໍຈະເປັນໝ່ອງທີ່ຮອຍພະບາດເພິ່ນຢູ່ເນາະ. ວັດນີ້ກໍແມ່ນຊື່ວັດພະບາດດ່ານເຜີຍ ແລະເພິ່ນກໍຍັງຕ້ອງການຜູ້ໃດທີ່ວ່າມີຈິດໃຈສັດທາຢາກເຮັດບຸນກະຖິນ ເຮັດຜ້າປ່າ ກະຄັນວ່າມີຄວາມສາມາດ ຈິດໃຈເຫຼື້ອມໃສສັດທາ ກໍມາເຮັດທີ່ວັດນີ້ໄດ້ເນາະທຸກຄົນເນາະ. ເພາະວ່າເພິ່ນຍັງບໍ່ທັນໄດ້ໄດ້ເນາະ ກອງກະຖິນກອງຜ້າປ່າ ເພິ່ນກໍຍັງບໍ່ທັນໄດ້ໄດ້ ເພາະວ່າວັດເພິ່ນນະຢູ່ໄກ ຢູ່ເຂດນອກເນາະ. ຂໍໃຫ້ໝູ່ເພື່ອນຮັບຊົມຄລິບຂອງເຮົາຈົນຈົບເນາະ ແລະກໍຢ່າຂ້າມໂຄສະນາເນາະ. ແລ້ວເຮົາກໍຈະລົງຈົນພິທີແລ້ວເສັດພຸ້ນເນາະ ໃຫ້ທຸກຄົນໄດ້ເບິ່ງໄດ້ຕິດຕາມກັນ. ອັນນີ້ກໍພາກັນກວາດ ພາກັນປາດ ພາກັນອະນາໄມເນາະ ເພາະວ່າສາລາວັດເພິ່ນກໍກວ້າງ ກວ້າງນະທຸກຄົນເນາະ. ອັນນີ້ກໍປັດໄປກໍຫຼົງທາງໄປ ປັດໄປກໍຫຼົງທາງໄປ ກໍເລີຍບໍ່ແລ້ວຈັກເທື່ອເນາະທຸກຄົນເນາະ. ເອົາ ກໍເຊີນຮັບຊົມບັນຍາກາດນຳກັນເດີ ແລ້ວກໍຂໍໃຫ້ທຸກຄົນຮ່ວມອະນຸໂມທະນາບຸນນຳເຮົາເນາະ ໄດ້ສິນໄດ້ບຸນນຳກັນເດີ. ປວດບໍ່? ໂອ້ ສວຍງາມ. ໃຜຊິແຕ່ງມາເລີຍ ມັນຊິບໍ່ງາມ. ບໍ່ ມາແຕ່ງຢູ່ນີ້ແຫຼະນະ ດີແຫຼະ. ທາງກໍແຮງງາມ ທາງກໍໄດ້. ນັ່ງລົງ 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 ທຸຍາ ນັ່ງລົງດີໆ. ເອີ ນັ່ງລົງ ທຸແບບລິໂກ້ເອົາໄວ້. ເອີ ໜຶ່ງ ສອງ ສາມ. ມີແຕ່ຢູທູບເບີບໍ? ວ້າຍ ມື້ແລງນີ້ບໍ່ລົງ ບໍ່ຈັກຝົນນີ້. ລົງມື້ແລງກໍໄຄຢູ່ ບໍ່ລົງມື້ອື່ນ. ມື້ອັນນັ້ນພຸ້ນແຫຼະ ມື້ແຫ່ມາແຫຼະ. ເອີ ທາງນີ້ຫວາ ມື້ອື່ນເຮົາຄ່ອຍມາສຽບ ມາສຽບກໍໄດ້ຢູ່ ທັນຢູ່. ຫຼັງຈາກທີ່ເຮົາອະນາໄມວັດແລ້ວ ກໍກັບມາພັກຢູ່ໂຮງແຮມໃກ້ໆກັນກັບທາງໄປວັດນັ້ນແຫຼະເນາະທຸກຄົນເນາະ ມາພັກເພື່ອລໍຖ້າມື້ອື່ນຕອນທ່ຽງເຮົາຈະໄດ້ແຫ່ກອງບຸນ ແຫ່ເຄື່ອງຖວາຍໄປທີ່ວັດນັ້ນເອງເນາະທຸກຄົນເນາະ. ກະເຊີນໝູ່ເພື່ອນຕິດຕາມກັນຕໍ່ໆໄປ. ເຊີນຮັບຊົມບັນຍາກາດຂອງໂຮງແຮມ ກະມີສະລອຍນ້ຳ ມີຫ້ອງອາຫານເນາະທຸກຄົນ ມີຫ້ອງພັກ ຫ້ອງພັກກະໂອເຄຢູ່ເນາະ. Please, Bobby. ໄດ້ສາມຫ້ອງ. Yay! We're finally here at this hotel. ພວກໄດ້ນອນສາມຫ້ອງ. Open the door, please. ໃຜຫຼິ້ນນ້ຳ ໃຜຫຼິ້ນນ້ຳຖ້າເລີຍ. ແມ່ນ ໄປດີຢູລິ. ໂອ້ຍ ລິໂກ້ໃສ່ກ່ອນໝູ່ເລີຍເນາະ ລິໂກ້ໃສ່ກ່ອນໝູ່ເລີຍ. ຊຸດລອຍນ້ຳກໍຢູ່ໃນກະເປົາ ໄດ້ປ່ຽນຊຸດລອຍນ້ຳຊະກ່ອນ. ນ້າສາວໄປເອົາຊຸດລອຍນ້ຳໃຫ້ກ່ອນ. ກິນເຂົ້າກ່ອນປານໃດ? ຊຸດລອຍນ້ຳຢູ່ໃນກະເປົາ ຖ້າເອົາຊຸດລອຍນ້ຳກ່ອນ. ໄປກິນເຂົ້າໄປ ໄປກິນເຂົ້າກັນໄວ. ກິນເຂົ້າຊະກ່ອນ ໄປກິນເຂົ້າໄປ. ປີໃໝ່ໄດ້ຍັງ ຜູ້ຍັງເອົາເຄື່ອງ. ໂອ້ ໂອ້ ເພິ່ນຢາກເຂົ້າໄປ ມັນເປັນບ່ອນພັກຕິອັນນີ້. ແມ່ບໍ່ໄດ້ເຊົ່າຕົວນີ້ຫວາ? ແມ່ບໍ່ໄດ້ເຊົ່າຕິ? ມາ ໂອ້ ແຖວນີ້ກໍເປັນຕາໜ່າງ. ມະພ້າວ. ໂອ້ ມີໜອງຫ້ວຍ. ປ້າ ແຕ່ສວນໝາກພ້າວຕິອັນນີ້ ສວນໝາກພ້າວ. ເອົາ ລິໂກ້ ຄືບໍ່ກິນນ້ຳ ບໍ່ກິນເຂົ້າກ່ອນ? One, two, three. ກິນໂລດລູກ ກິນໂລດ ຢາກໄດ້ກິນ ຈະກິນຫຍັງ ຄີບເອົາແມ່. ກິນຫຍັງເຈົ້າກໍຄີບເອົາເລີຍລູກ ຄີບເອົາໄວ້. ຫິວເຂົ້າແລ້ວບໍ່? ຜູ້ໜຶ່ງເດີ ຍັງຖ້າອີກຜູ້ໜຶ່ງມາ.